ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ. ມື້ນີ້ອັນຊິມາກ່າໃນບັກພິກບັກເຂືອໄວ້ ເພາະວ່າຊິຮອດຍາມລະດູການປູກແລ້ວ, ປະມານເດືອນ 3 ກໍໄດ້ປູກ. ເຮົາຕ້ອງກ່າໄວ້ຊ່ວງຕົ້ນເດືອນ 2 ເນາະ ເພື່ອຕົ້ນມັນໃຫຍ່ ກໍເລີຍເອົາລົງດິນເລີຍ. ບັດນີ້ວິທີການນີ້ກໍແມ່ນເອົາເຈ້ຍເສດມືເຮົານີ້ເນາະ ຈຸບນ້ຳ ແລ້ວກະເອົາໃນລົງໄປເລີຍ ໂຮຍລົງໄປ ໃນບັກເຂືອບັກພິກກໍແລ້ວແຕ່ເນາະພີ່ນ້ອງ ໂຮຍລົງໄວ້ສ່ຳໜຶ່ງ ໃນເອົາໄວ້ເບິ່ງປີກາຍ. ໃນບັກເຂືອນີ້ແມ່ນບັກເຂືອອັນນັ້ນ ບັກເຂືອຄາງກົບ ໜ່ວຍສວຍໆ ຄືໜ່ວຍໄຂ່ນີ້ແຫຼະ. ເດ້ພີ່ນ້ອງ ເອົາໄວ້ແບບນີ້ແຫຼະ ຢາຍໄວ້ ແລ້ວກະເອົາຝານີ້ງຸ້ມໄວ້ເລີຍ. ອີກປະມານສີ່ຄືນນີ້ແຫຼະ 3-4 ຄືນກະອັນນີ້ອອກເປັນໜໍ່ໄດ້ເດ້. ໂຕທີ່ວ່າອັນມື້ກ່ອນນີ້ແມ່ນບັກເຜັດ ນີ້ແມ່ນບັກເຂືອ. ຊິເອົາບັກເຜັດໃຫ້ເບິ່ງເດີພີ່ນ້ອງ ເປັນຊັ້ນເປັນຊັ້ນຢູ່ເດ້ ປົ່ງອອກແລ້ວເດ້ ປົ່ງອອກແລ້ວ ມາຄືບັກຖົ່ວງອກນີ້ແຫຼະ. ຫຼັງຈາກນັ້ນເຮົາກໍເອົາໄປເພາະໃສ່ແນວກະຈອກກະຈອກ ເປັນສີດຳ ຊື້ຢູ່ວໍມາດ ໄດ້ປະມານ 3-4 ຄືນ ກໍຊິອອກປະມານນີ້. ນີ້ຄືໃນບັກເຂືອ ບັກເຂືອຄາງກົບໃຫຍ່ແດ່ ບັກເຂືອແນວຂາວໆ ມົນໆ ແດ່ ແລ້ວແຕ່ໂຕກ່ານຳຫຼັງກ່າກ່ອນ ເຮັດເປັນຊັ້ນໄວ້ ມັນຈະງ່າຍ. ບັດນີ້ກໍຄີບໄປປູກເລີຍເດ້ພີ່ນ້ອງ ອອກເປັນແບບນີ້ແຫຼະ. ອອກມາແລ້ວກໍຄີບເອົາໄປໃສ່ແນວກະຈອກບັດນີ້. ຫຼັງຈາກນັ້ນກໍເອົາຂີ້ດິນໃສ່ ອັນນີ້ຊື້ມາແຕ່ວໍມາດພີ່ນ້ອງ ເອົາໂຮຍໃສ່ ໂຮຍໃສ່ ກ່າໄວ້ໃນກ່ອນ ວ່າອາກາດຢູ່ນອກມັນໜາວ ກຽມພ້ອມ. ແລ້ວກໍເອົານ້ຳມາສະເປໃສ່ ແລ້ວກໍເອົາໃນມັນໂຮຍໃສ່ບັດນີ້. ຫຼັງຈາກກ່າແລ້ວປະມານ 7 ມື້ກໍຊິໄດ້ຕົ້ນນ້ອຍສ່ຳນີ້ ກ່າໃສ່ບ່ອນລະສອງຕົ້ນ ສາມຕົ້ນກໍມີ ຢ້ານວ່າເພິ່ນຕາຍກໍໃຫ້ມັນຍັງເຫຼືອຈັກຕົ້ນໜຶ່ງຫັ້ນນະ. ຄັນມັນຖີ່ໂພດກໍດຶງອອກກໍໄດ້ ກໍເລີຍວ່າອັນກ່າເຜື່ອໄວ້ເດ້. ງ່າຍຢູ່ເດ້ພີ່ນ້ອງ ເຮັດແບບນີ້ ກຽມພ້ອມໄວ້ແບບນີ້ກະຮອດຍາມກະເອົາລົງປູກໂລດ ງ່າຍດີ. ເພາະວ່າຄັນເຮົາມາຮອດເຈາະແລ້ວ ເຮົາໄປກ່າຢູ່ນອກຫັ້ນ ແມງໄມ້ກໍຊິມາກັດໃບມັນນີ້ຂາດເບິດ. ເຮັດແລ້ວເບິ່ງປີກາຍບໍ່ໄດ້ຜົນ ກໍເລີຍວ່າມາເບິ່ງຢູທູບເຂົາເຈົ້າ ວິທີກ່າໃນບັກເຂືອຫັ້ນນະ ເຂົາເຮັດແບບນີ້ ຄືວ່າອອກງ່າຍສະບາຍຫັ້ນນະ ກໍເລີຍວ່າລອງເຮັດຄືເຂົາພີ່ນ້ອງ ງ່າຍສະບາຍ ລອງປູກເບິ່ງເດີ. ຫຼືວ່າມີອີກວິທີໜຶ່ງ ຖ້າບໍ່ຢາກໃສ່ອັນນີ້ ກໍໃສ່ຕຸກນ້ຳກໍໄດ້ ຕຸກນ້ຳເຮົາກິນແລ້ວຫັ້ນນະ ມາປາດເຄິ່ງ ແລ້ວກໍເອົາຂີ້ດິນຫາຍໃສ່. ນີ້ເດ້ ນີ້ແມ່ນເອົາຕຸກນ້ຳ ຕຸກນ້ຳທີ່ເຮົາກິນຫັ້ນແຫຼະ ນີ້ ປາດກົ້ນອອກ ນີ້ ປາດກົ້ນອອກ ເພື່ອໃຫ້ນ້ຳໄຫຼເວລາເຮົາຫົດ ແລ້ວກໍເອົານີ້ໃສ່ ບັດເບື້ອງອັນນີ້ມັນກໍບໍ່ໄດ້ຈຳເປັນຕ້ອງປາດ ນີ້ເຈາະອັນນີ້ເລີຍ. ໃກ້ຊິຮອດຍາມປູກແລ້ວພີ່ນ້ອງ ກໍເລີຍໄດ້ກະກຽມໄວ້ ເອົາແນວນີ້ກໍໄດ້ ເຮົາບໍ່ຈຳເປັນຕ້ອງໄປຊື້ເດ້ ຕັດກົ້ນມັນ. ລອງເບິ່ງເດີພີ່ນ້ອງເດີ ລອງເຮັດເບິ່ງ ລອງປູກແຫຼະ ຄືວ່າງ່າຍດີຫັ້ນນະ. ເຮົາມາໃສ່ກະປຸງກ່ອນ ເຈ້ຍເຊັດມືໃສ່ ແລ້ວກະຈຸບນ້ຳ ປະມານ 3-4 ຄືນກໍອອກແຫຼະ ແລ້ວຕໍ່ມາແຫຼະ ເອົາມາກ່າໃສ່ນີ້ແລ້ວ ກໍເຮັດໃຫ້ເກີດໄວ ອີກ 7 ວັນກໍໄດ້ຜົນ. ຂອບໃຈເດີພີ່ນ້ອງເດີ ທີ່ເຂົ້າມາເບິ່ງມາຮັບຊົມວິທີການໃນບັກເຂືອແບບງ່າຍໆເນາະ. ຂອບໃຈ.